ຕໍ່ໄປກໍຊິໄດ້ອ່ານປະຫວັດຍາຄູຂີ້ຫອມຂອງເຮົາໃຫ້ຮູ້ຕື່ມເນາະ, ດັ່ງທີ່ອາຈານໄດ້ເວົ້າໄປກໍພໍຄ່າວໆ. ພະຄູໂພນສະມິກ ຫຼື ສົມເດັດເຈົ້າລາຊະຄູໂພນສະມິກ ທ່ານເປັນພະພິກຂຸທີ່ພະເຈົ້ານະຄອນສີສັດຕະນາຄະນະຫຸດລ້ານຊ້າງວຽງຈັນ ອຸປະສົມບົດໃຫ້ມີມິດຖາວະລອນສັກເປັນພະຄູແຕ່ຍັງໜຸ່ມ. ຫຼັງຈາກນັ້ນໄດ້ອາລາທະນາທ່ານໄປພຳນັກທີ່ວັດໂພນສະມິກ. ຕັ້ງແຕ່ນັ້ນມາປະຊາຊົນຈຶ່ງເອີ້ນທ່ານວ່າ ພະຄູໂພນສະມິກ. ທ່ານເປັນຜູ້ມີຄົນເຄົາລົບນັບຖື ປະຊາຊົນຈຶ່ງເອີ້ນທ່ານອີກຊື່ໜຶ່ງວ່າ ຍາຄູຂີ້ຫອມ. ອັນໜຶ່ງເນື່ອງມາຈາກການປະຕິບັດຂອງທ່ານທີ່ພຽບພ້ອມໄປດ້ວຍສິນທຳ, ຈະລິຍະທຳ, ກິດຈະວັດອັນງົດງາມບໍ່ດ່າງພ້ອຍ, ຈົນມີຄຳເວົ້າວ່າແມ່ນແຕ່ຂີ້ຂັນໝາກຂອງທ່ານກະຫອມ. ເມື່ອຍາມທ່ານຄາຍອອກມາ ກະເຕັມໄປດ້ວຍກິ່ນທີ່ຫອມຂອງລົດພະທຳ. ເຈົ້າລາຊະຄູຫຼວງເປັນພະເຖລະທີ່ມີຄວາມດີຢ່າງຍິ່ງຕໍ່ພະພຸດທະສາສະໜາຂອງເຮົາ ທີ່ທ່ານໄດ້ທະນຸບຳລຸງສາສະໜາສະຖານ ແລະ ສາສະໜາວັດຖຸໃນພະພຸດທະສາສະໜາ ແລະ ອານາຈັກລ້ານຊ້າງ, ໂດຍສະເພາະການປົກປ້ອງຮັກສາບັນດາເຊື້ອພະວົງໃນສົມເດັດພະເຈົ້າສຸລິຍະວົງສາທຳມິກະລາດ, ລວມໄປເຖິງການລາຊາພິເສກ ສະຖາປະນາເຈົ້າໜໍ່ກະສັດເປັນສົມເດັດພະເຈົ້າສ້ອຍສີສະໝຸດພຸດທະທາກຸນ ຂຶ້ນຄອງນະຄອນຈຳປາສັກ. ທ່ານຖືກຳເນີດຂຶ້ນເມື່ອ ຈ.ສ. 998 ປີມະແມ ກົງກັບ ພ.ສ. 2174 ທີ່ເມືອງໂພພັນລຳ ປັດຈຸບັນຄືບ້ານກະດຶມ ໝູ່ 5 ຕຳບົນເມືອງພານ ອຳເພີບ້ານຜື ຈັງຫວັດອຸດອນທານີ. ໃນແຜ່ນດິນພະຍາມະຫາພອນເທໂວໂພທິສັດແຫ່ງລ້ານຊ້າງວຽງຈັນຂອງເຮົາ. ໂຍມບິລາມີນາມຊື່ວ່າທ້າວອຸ່ນທອນ, ໂຍມມານລາມີນາມວ່າແມ່ນາງຜຸດສະດີ. ເຈົ້າລາຊະຄູມີຊື່ເລີມຢ່າງໃດນັ້ນບໍ່ປາກົດໄດ້ຍິນຊັດເຈນ, ຫາກແຕ່ປາກົດໃນພົງສາວະດານພາກທີ 70 ຫໍສະໝຸດແຫ່ງຊາດ ມີຂໍ້ຄວາມກ່າວເຖິງລາຊະຄູຈົວ ເຊິ່ງເຈົ້າແຜ່ນດິນໃນວຽງຈັນຊົງສະຖາປະນາສາມະເນນສີລາເປັນລາຊະຄູຈົວລາ. ເມື່ອທ່ານອາຍຸໄດ້ 8 ປີ ໂຍມບິລາໄດ້ຝາກຮຽນໜັງສືນຳທ່ານຍາຄູດຶມບອງ ທີ່ວັດໂພນພັນ ຫຼື ວັດພູພັນດຶມ. ປັດຈຸບັນວັດດັ່ງກ່າວຄືບໍລິເວນລອນປູຕາປະຈຳບ້ານກະດຶມ. ຍາຄູລຶມບອງເປັນພະພິກຂຸທີ່ມີຄວາມເກັ່ງກ້າສາມາດ ເປັນທີ່ສັດທາ ແລະ ເຫຼື້ອມໃສຂອງຊາວເມືອງໂພພັນລຳ. ວັນໜຶ່ງ ສາມະເນນສີລາໄດ້ໜຶ້ງເຂົ້າດ້ວຍຟືນໄມ້ງິ້ວລຳ ເມື່ອສຸກແລ້ວເຂົ້າກາຍເປັນສີລຳ. ຄະນະສົງໄດ້ຕິຕຽນ ຕິຕຽນວ່າໜຶ້ງເຂົ້າແນວໃດຈຶ່ງເປັນສີລຳ ແລ້ວກໍຍັງຄັບໃຫ້ສັນເຂົ້າລຳຢູ່ຜູ້ດຽວຈົນເບິດ. ປາກົດວ່າເມື່ອສັນອີ່ມແລ້ວກໍມີກຳລັງມະຫາສານເໜືອບຸກຄົນທຳມະດາ. ສາມະເນນສີລາເປັນຜູ້ມີສະຕິປັນຍາສະຫຼຽວສະຫຼາດ ສາມາດຮຽນບົດສູດບົດເທດໄດ້ຢ່າງວ່ອງໄວ. ເມື່ອສາມະເນນສີລາໄດ້ອາຍຸ 13-14 ປີ ທ່ານຍາຄູດື່ມບອງ ໄດ້ພາສາມະເນນໄປຝາກຮຽນໜັງສືຕໍ່ທີ່ນະຄອນຫຼວງວຽງຈັນ ອານາຈັກລາວລ້ານຊ້າງ ກໍຄືວັດໂພນສະມິກທີ່ເຮົາຢູ່ປັດຈຸບັນນີ້, ສະຖານທີ່ເພິ່ນເຄີຍມາຢູ່ ພຳນັກອາໄສ ປະພຶດປະຕິບັດໃນສະໄໝກ່ອນ. ສະນັ້ນແລ້ວ ສະຖານທີ່ນີ້ເປັນສະຖານທີ່ທີ່ສັກສິດ, ເປັນສະຖານທີ່ເຮົາຄວນໃຫ້ຄວາມສຳຄັນ, ໃຫ້ຄວາມເຄົາລົບນັບຖື ເພາະວ່າເປັນສະຖານທີ່ພະອະລິຍະສົງເພິ່ນມາອາໄສຢູ່ໃນປາງກ່ອນ. ຄ່ຳຄືນກ່ອນທີ່ຍາຄູດື່ມບອງຈະພາສາມະເນນເດີນທາງມາເຖິງ, ທ່ານພະຄູຍອດແກ້ວແຫ່ງເມືອງວຽງຈັນໄດ້ນິມິດຝັນວ່າ ມີຊ້າງພາຍໃຫຍ່ຍ່າງເຂົ້າມາໃນວັດ ມາທຳລາຍວິຫານ ຂຶ້ນໄປເທິງກຸຕິ ແລ້ວແທງຫໍໄຕທຳລາຍລົງ ຈັບເອົາໜັງສືກືນເປັນອາຫານໝົດທັງຫີບ. ພໍຮຸ່ງສະຫວ່າງກໍຕົກໃຈຕື່ນຂຶ້ນ ແລ້ວທ່ານພະຄູຍອດແກ້ວກໍເດົານິມິດໃຫ້ສົງທັງປວງຟັງ. ເມື່ອຟັງແລ້ວກໍພາກັນໄປບິນທະບາດ. ພໍເວລາສວຍ ພະສົງທັງປວງກໍພົບສາມະເນນ, ເຂົາຈຶ່ງຖາມສາມະເນນນັ້ນວ່າ ມາແຕ່ແຫ່ງຫົນໃດນໍ? ສາມະເນນຈຶ່ງຕອບພະສົງວ່າ ມາແຕ່ກະດຶມເມືອງພານຂະນ້ອຍ. ພະສົງທັງປວງຈຶ່ງໄປແຈ້ງຄວາມແກ່ພະຄູຍອດແກ້ວ. ພະຄູຍອດແກ້ວຈຶ່ງຮັບເອົາສາມະເນນນັ້ນໄວ້ ແລະ ໃຫ້ຮ່ຳຮຽນສູດມົນສຶກສາພະປາຕິໂມກ ພະໄຕປິດົກ ແລະ ຄຳພີຕ່າງໆ ຈົນຊຳນິຊຳນານ ບໍ່ມີໃຜປຽບເໝືອນໄດ້. ກິດຕິສັບຂອງສາມະເນນໄດ້ເດົາເລື່ອງລືເຖິງເຈົ້າຊີວິດນະຄອນວຽງຈັນ. ເຈົ້ານະຄອນວຽງຈັນກໍເກີດມີຄວາມປີຕິຍິນດີເຫຼື້ອມໃສໃນພະພຸດທະສາສະໜາ ຈຶ່ງຈັດຜ້າໄຕມາຖວາຍ ແລ້ວຍົກຊື່ຂຶ້ນເປັນລາຊາຈົວໃນສະໄໝນັ້ນ. ພໍເມື່ອສາມະເນນອາຍຸໄດ້ 20 ປີ ເຈົ້ານະຄອນວຽງຈັນ ພະຄູຍອດແກ້ວ ຈຶ່ງຈັດພິທີອຸປະສົມບົດໃຫ້ຢ່າງພິເສດຍິ່ງໃຫຍ່ ມີພະພິກຂຸ 500 ອົງ ແລະ ໃຊ້ແພໄມ້ໄຜ່ເປັນສິມນ້ຳທີ່ແມ່ນ້ຳຂອງ. ເມື່ອພິທີອຸປະສົມບົດໃກ້ຈະແລ້ວ ປາກົດວ່າແພທີ່ໃຊ້ເປັນສິມນ້ຳແຕກຫັກເພພັງ ເຮັດໃຫ້ພິກຂຸນັ່ງຫັດຖະວາດຕ່າງກໍຕົກນ້ຳ ແລະ ພາກັນລອຍເຂົ້າຝັ່ງ. ຜ້າຈີວອນປຽກນ້ຳທຸກອົງ ຍົກເວັ້ນພະພິກຂຸບວດໃໝ່ທີ່ມີຈີວອນບໍ່ປຽກນ້ຳເລີຍ ອັນໄດ້ສ້າງຄວາມມະຫັດສະຈັນຕໍ່ຜູ້ຢູ່ໃນເຫດການນັ້ນເປັນຢ່າງຍິ່ງ. ພໍເມື່ອອຸປະສົມບົດແລ້ວ ພະຍອດແກ້ວ ຄົບ 1 ພັນສາ ເຈົ້າສຸລິຍະວົງສາທຳມິກະລາດ ເຈົ້ານະຄອນສີສັດຕະນາກລາດຊ້າງວຽງຈັນ ໄດ້ພະລາຊະທານແຕ່ງຕັ້ງເປັນພະຄູ ແລະ ອາລາທະນາໄປບຳເພັນທີ່ວັດໂພນສະມິກ ບ້ານດອນນົກຂຸ້ມ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ນະປັດຈຸບັນນີ້. ປີ ພ.ສ. 2232 ພະເຈົ້າສຸລິຍະວົງສາທຳມິກະລາດ ເຈົ້ານະຄອນວຽງຈັນ ໄດ້ເຖິງແກ່ສະຫວັນນະຄົດ. ພະຍາເມືອງຈັນເສນາບໍດີ ໄດ້ຊິງເອົາລາຊະສົມບັດ ແລະ ຈະເອົາພະນາງສຸມັງຄະລາ ພະມະເຫສີຂອງພະເຈົ້າສຸລິຍະວົງສາທຳມິກະລາດ ທີ່ເປັນໝ້າຍມີລູກຄືເຈົ້າອົງດໍ ແລະ ກຳລັງຖືພາມາເປັນມະເຫສີສອງຕົນ, ແຕ່ນາງບໍ່ຍອມ ຈຶ່ງໜີມາເພິ່ງພະຄູໂພນສະມິກ. ພະຄູຈຶ່ງສົ່ງພະນາງສຸມັງຄະລາໜີໄປຫຼົບໄພຢູ່ທີ່ພູສະຫງໍ້ຫໍຄຳ ບໍລິເວນເມືອງບໍລິຄັນຈານິຄົມ ແລ້ວປະສູດໂອລົດມີນາມວ່າເຈົ້າໜໍ່ກະສັດ. ຕໍ່ມາພະຍາເມືອງຈັນເກີດຫວາດລະແວງ ແລະ ຄິດກຳຈັດພະຄູໂພນສະບິກ ເນື່ອງຈາກປະຊາຊົນໃຫ້ການເຄົາລົບນັບຖືພະຄູຫຼາຍ. ເມື່ອພະຄູລ່ວງຮູ້ຄວາມຄິດຂອງພະຍາເມືອງຈັນ ຈຶ່ງໄປຮັບເອົາເຈົ້າໜໍ່ກະສັດ ແລະ ພະນາງສຸມັງຄະລາ ພ້ອມຊັກຊວນຍາດໂຍມປະມານ 3000 ຄົນ ອອກຈາກວຽງຈັນ ລ່ອງລົງໄປຕາມລຳແມ່ນ້ຳຂອງ. ເມື່ອຮອດບ້ານງິ້ວພັນລຳສົມສະໜົບ ພະຄູໄດ້ໃຫ້ເຈົ້າໜໍ່ກະສັດ ແລະ ພະນາງສຸມັງຄະລາລຳພຳນັກຢູ່ທີ່ນີ້. ສ່ວນທ່ານພະຄູເອງ ພ້ອມຍາດໂຍມໄດ້ສືບຕໍ່ເດີນທາງລົງໃຕ້ພຸ້ນແລ້ວ ໄປຕາມເຮືອຕາມແພດອງແມ່ນ້ຳຂອງ ໄປບ່ອນໃດກໍມີຍາດມີໂຍມຮ່ວມເດີນທາງໄປນຳ. ຂຶ້ນເມື່ອປີ ພ.ສ. 2233 ຫາປີ 2237 ພະຄູຍອດແກ້ວລາຊະຄູໂພນສະບິກຂອງເຮົາໄດ້ນຳພາຍາດໂຍມບູລະນະພະທາດພະນົມ ດັ່ງທີ່ເຮົາເຫັນປັດຈຸບັນນີ້ແຫຼະ ແຕ່ຖານທີສອງຂຶ້ນໄປເຖິງຍອດ ໃຫ້ມີຂະໜາດໃຫຍ່ຂຶ້ນກວ່າເກົ່າ ແລະ ສູງຂຶ້ນກວ່າເກົ່າ ພ້ອມທັງໄດ້ນຳໃຊ້ແຮ່ເຫຼັກປຽກຢູ່ພູສີລາແຫ່ງຈາກພະທາດດົງ ມາທາງໃຕ້ປະມານ 8 ຫາ 9 ກິໂລແມັດ ມາຫຼໍ່ໃສ່ຍອດພະທາດເມື່ອ ເພື່ອກັນຟ້າຜ່າ. ຫຼັງຈາກສຳເລັດການບູລະນະທາດພະນົມແລ້ວ, ພະຄູພ້ອມດ້ວຍຍາດໂຍມກໍສືບຕໍ່ເດີນທາງລົງໃຕ້ຈົນຮອດອິນທະປັດຖະນະຄອນ ປະເທດກຳປູຊາ. ທີ່ນັ້ນໄດ້ສ້າງພະທາດອົງໜຶ່ງມີນາມວ່າພະນົມເປັນ. ຫຼັງຈາກນັ້ນກໍສ້າງພະພຸດທະຮູບອີກອົງໜຶ່ງ, ແຕ່ຍັງສ້າງບໍ່ສຳເລັດ. ເຈົ້າຊີວິດກຳປູຊາໄດ້ແຈ້ງວ່າພະຄູພາຍາດໂຍມເຂົ້າມາໃນເຂດແດນ ແລະ ກຳຈັດ ແລະ ຈັດເກັບເງິນຄອບຄົວລະ 8 ບາດ. ພະຄູເຫັນວ່າເປັນຄວາມລຳບາກແກ່ຍາດໂຍມທີ່ເດີນໄປນຳ, ຈຶ່ງອົບພະຍົບກັບຄືນມາຕາມລຳແມ່ນ້ຳຂອງ. ເຖິງບໍລິເວນເມືອງສົມບູນ, ແຕ່ຍັງບໍ່ທັນພົ້ນເຂດແດນກຳປູຊາ, ເຈົ້າພະຍາຂອງກຳປູຊາຈຶ່ງຍົກທັບມາຂັບໄລ່ພະຄູພ້ອມຍາດໂຍມ, ຈຶ່ງອົບພະຍົບຂຶ້ນມາຕາມລຳແມ່ນ້ຳຂອງ ມາຮອດດອນຊາຍກາງນ້ຳແຫ່ງໜຶ່ງ. ກາງນ້ຳແຫ່ງໜຶ່ງຈຶ່ງໄດ້ຕັ້ງພັກຖານທີ່ນັ້ນ ແລ້ວຫຼໍ່ພະພຸດທະຮູບທີ່ຍັງບໍ່ສຳເລັດໃຫ້ສຳເລັດສົມບູນ. ພະຄູໄດ້ສືບຕໍ່ເດີນທາງມາເຖິງບໍລິເວນແຫ່ງໂລໂຄປາກນ້ຳເຊ. ກອງຝັ່ງຕາເວັນອອກທີ່ເປັນດິນລາວ ໄລຍະນັ້ນ ປັດຈຸບັນຄືເມືອງຊຽງແຕງ. ພະຄູເຫັນພູມສະຖານເໝາະສົມແກ່ການຕັ້ງບ້ານເມືອງ ຈຶ່ງພາຍາດໂຍມພັກທີ່ນັ້ນ ແລ້ວສ້າງວັດຂຶ້ນແຫ່ງໜຶ່ງ. ຈາກນັ້ນໄດ້ອັນເຊີນພະພຸດທະຮູບທີ່ຫຼໍ່ສຳເລັດນາມວ່າພະອົງແສນມາປະດິດສະຖານໄວ້ທີ່ວັດນັ້ນ ແລ້ວໃຫ້ລູກສິດ ແລະ ຄອບຄົວຈຳນວນໜຶ່ງດູແລພະອົງແສນ. ປັດຈຸບັນພະອົງແສນປະດິດສະຖານທີ່ວັດຫົງສ໌ລັດຕະນາລາມ ເຂດບາງກອກໃຫຍ່ ກຸງເທບມະຫານະຄອນ ປະເທດໄທ. ພະຄູພ້ອມດ້ວຍຍາດໂຍມໄດ້ສືບຕໍ່ເດີນທາງມາພັກທີ່ດອນດີຜີ ດອນຄອນ. ທີ່ນັ້ນພະຄູໄດ້ສ້າງພະທາດພະນົມຈຳລອງດ້ວຍຫີນຮູບຊົງເໝືອນອົງພະທາດພະນົມອົງເດີມທີ່ຫັກໂຄ່ນ ແລະ ສ້າງສາລາໄວ້ໃກ້ກັນຫຼັງໜຶ່ງ. ປັດຈຸບັນຍັງມີຢູ່. ພ້ອມນີ້ພະຄູຍັງໄດ້ສ້າງທາດ ແລະ ລະຄັງໄວ້ທີ່ດອນໂຂງ. ພະຄູພ້ອມຍາດໂຍມໄດ້ສືບຕໍ່ເດີນທາງຂຶ້ນມາຕາມລຳນ້ຳຂອງ ແລະມາພັກອາໄສຢູ່ລອນແດງ ກົງກັນຂ້າມກັບເມືອງຈຳປາສັກ ນະປັດຈຸບັນ. ເວລານັ້ນ ຈຳປາສັກມີຊື່ວ່ານະຄອນຈຳວາກນາຄະບູລິສີ ມີນາງແພງເປັນຜູ້ປົກຄອງນະຄອນ. ນາງແພງເປັນຜູ້ມີຄວາມເຫຼື້ອມໃສໃນຄຸນພະທຳຍາຂອງຍາຄູ ຈຶ່ງໄດ້ຍົກອຳນາດການປົກຄອງໃຫ້ພະຄູເປັນຜູ້ເບິ່ງແຍງ. ຮອດປີ ພ.ສ. 2252 ສະພາບບ້ານເມືອງເກີດມີຄວາມຜູ້ຮ້າຍຊາຍໂຈນກໍ່ຄວາມເດືອດຮ້ອນໃຫ້ແກ່ບ່າວໄພ່ລາຊະດອນ. ຖ້າພະຄູຈະປາບປາມໂດຍອຳນາດອາຍາ ກໍຈະເປັນການບົ່ນບອງຕໍ່ສະມະນະເພດ. ດ້ວຍເຫດນີ້ ພະຄູຈຶ່ງໃຫ້ທ້າວພະຍາທັງຫຼາຍໄປເຊີນເອົາເຈົ້າໜໍ່ກະສັດທີ່ພຳນັກຢູ່ບ້ານງິ້ວພັນລຳສົມສະໜົກມາເປັນຄອງບ້ານຄອງເມືອງ. ເວລານັ້ນເຈົ້າໜໍ່ກະສັດມີອາຍຸຄົບ 20 ພັນສາ 20 ປີ. ພ.ສ. 2256 ພະຄູໂພນສະມິກ ພ້ອມເສນາອຳມາດໄດ້ຈັດພິທີອະພິເສກເຈົ້າໜໍ່ກະສັດໃຫ້ເປັນເຈົ້າຄອງເມືອງ ຊົງພະນາມວ່າເຈົ້າສ້ອຍສີສະໝຸດພຸດທະກູນ. ເຈົ້າສ້ອຍສີສະໝຸດໄດ້ຊົງເລີ່ມວາງລະບົບການປົກຄອງດ້ວຍການລວມອຳນາດສູ່ສູນກາງ, ມີການສົ່ງຂຸນນາງໄປປົກຄອງໃນແຖບໃກ້ຄຽງ ແລະ ປ່ຽນຊື່ເມືອງຈາກນະຄອນຈຳປາວາກຄະນະບູລິສີ ໃຫ້ເປັນນະຄອນຈຳປາສັກນາຄະບູລີ, ພ້ອມກັບການແຍກຕົວເປັນອານາຈັກທີສາມ ນອກເໜືອຈາກອານາຈັກລ້ານຊ້າງຫຼວງພະບາງ ແລະ ອານາຈັກລ້ານຊ້າງວຽງຈັນ. ໃນປີ ພ.ສ. 2257 ສ່ວນທ່ານພະຄູໄດ້ຮັບການຖວາຍສະມະນະສັກເປັນພະເຈົ້າລາຊະຄູຫຼວງໂພນສະມິກ ມີອຳນາດປົກຄອງພຸດທະຈັກ ແລະ ຢູ່ໃນສະຖານະລາຊະຄູຂອງລາຊະຕະກູນ. ວັນພຸດຂຶ້ນ 5 ຄ່ຳເດືອນ 3 ປີ ພ.ສ. 2263 ປີຊວດ ເຈົ້າລາຊະຄູຫຼວງໂພນສະມິກກໍເຖິງແກ່ມໍລະນະພາບ ລວມອາຍຸໄດ້ 90 ພັນສາ. ເຈົ້າສ້ອຍສີສະໝຸດພຸດທະການ ພ້ອມເສນາອຳມາດ ແລະ ຍາດໂຍມໄດ້ຈັດພິທີພະລາຊະທານເພີງສົບ. ຈາກນັ້ນໄດ້ນຳເອົາອັດຖິບັນຈຸໃສ່ທາດອົງໃຫຍ່ທີ່ວັດທາດເມືອງຈຳປາສັກ, ວັດທາດເມືອງຈຳປາສັກ. ອັດຖິອີກສ່ວນໜຶ່ງໄດ້ນຳໄປບັນຈຸໄວ້ທີ່ພະທາດພະນົມຕາມຄວາມປະສົງຂອງທ່ານພະຄູໂພນສະມິກ. ປັດຈຸບັນທາດຂອງພະຄູໂພນສະມິກຕັ້ງຢູ່ມຸມກຳແພງຊັ້ນສອງ ດ້ານທິດຕາເວັນຕົກສຽງເໜືອແຫ່ງອົງພະທາດພະນົມ. ຫາກໃຜໄດ້ໄປຄົງໄດ້ເຫັນຮູບຫຼໍ່ເຫຼົ່າອົງຈິງຂອງທ່ານເປັນຫຼັກຖານໃຫ້ຈາລຶກເຖິງຄຸນນະທຳ ຄຸນງາມຄວາມດີຂອງຜູ້ມີຈິດວິນຍານ ຂອງຜູ້ນຳຈິດວິນຍານຂອງປວງຊົນລາວພຸດທະທັງຫຼາຍສືບກັນມາຈົນເຖິງປັດຈຸບັນ ດັ່ງທີ່ເຮົາໄດ້ຍິນສືບຕໍ່ກັນມາວ່າພະຄູຫຼວງໂພນສະມິກ ເປັນພະອະລິຍະສົງຜູ້ປະພຶດປະຕິບັດດີ ປະຕິບັດຊອບຕາມຫຼັກທຳຄຳສັ່ງສອນຂອງອົງພະສຳເລັດສຳມາສຳພຸດທະເຈົ້າ. ການປະຕິບັດບູຊາຂອງເຮົາເຫຼົ່າພຸດທະບໍລິສັດທັງຫຼາຍໃນມື້ນີ້ ຂໍໃຫ້ເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ຂໍໃຫ້ໄດ້ນຳມາເຊິ່ງຄວາມສະຫງົບສຸກ ເປັນອະລິຍະຊັບເກີດຂຶ້ນໃຫ້ມີສະຕິປັນຍາດີ. ຂໍໃຫ້ເຮົາຕັ້ງຈິດຕັ້ງໃຈເດີນຕາມທຳຄຳສັ່ງສອນຂອງພະພຸດທະເຈົ້າ, ພະທຳມະເຈົ້າ ແລະ ກັບພະອະລິຍະສົງ ກໍຄືຍາຄູຂີ້ຫອມຂອງເຮົາ ຜູ້ເພິ່ນປະພຶດປະຕິບັດ ຕາມທີ່ເຮົາໄດ້ຍິນຊື່ສຽງລຽງນາມຂອງເພິ່ນຈົນມາຮອດປັດຈຸບັນນີ້ເດ້ເນາະ. ອັນນີ້ເພິ່ນເອີ້ນວ່າຄຸນງາມຄວາມດີຂອງຄົນເຮົາ ຖ້າຫາກວ່າໄດ້ເຮັດໄດ້ສ້າງ ໄດ້ສ້າງຜົນງານໄວ້ຢູ່ໃນໂລກມະນຸດຂອງເຮົາ ກໍບໍ່ມີໃຜທີ່ຈະສາມາດລືມໄດ້. ຕາຍໄປແຕ່ກາຍ ແຕ່ວ່າຊື່ສຽງຍັງມີຢູ່. ສະນັ້ນແລ້ວ ຂໍໃຫ້ເຮົາສ້າງແຕ່ກຳດີ ສ້າງແຕ່ຄຸນງາມຄວາມດີ